ຕອນນີ້ຂ້ອຍຢູ່ບ້ານຜາຕັ້ງ ເມືອງວັງວຽງ ແຂວງວຽງຈັນ. ຢູ່ຜາຕັ້ງນີ້ ຢູ່ກ້ອງຂົວບ່ອນທີ່ຂ້ອຍຢູ່ນີ້ ຢູ່ນີ້ຈະມີປາໂຄດຫຼາຍເລີຍ ມີທັງປານ້ອຍປາໃຫຍ່. ຢູ່ນີ້ຫັ້ນເພິ່ນຈະຫ້າມຫາປາເດີ້ ເພິ່ນຈະເປັນເຂດສະຫງວນ ເປັນເຂດອະນຸລັກໄວ້. ໃຜຢາກມາເບິ່ງປາຫຼາຍໆ ງາມໆ ແບບມື້ພັກຜ່ອນ ພາລູກພາຫຼານມາກະມາໄດ້ ຢູ່ຜາຕັ້ງ ເມືອງວັງວຽງ ແຂວງວຽງຈັນ. ຢູ່ບໍລິເວນຕາມຂອບແຄມນ້ຳນີ້ ຂ້ອຍບໍ່ແນ່ໃຈວ່າໂຕນີ້ຍັງເປັນແມ່ນ້ຳຊອງບໍ່ ຈະມີເຮືອນຊານຂອງປະຊາຊົນຢູ່ບໍລິເວນເຂດນີ້ ແລ້ວກະຢູ່ເບື້ອງຂວາຂ້ອຍ ທາງຫຼັງຂ້ອຍ ໂຕນີ້ຈະເປັນວັດຂອງບ້ານຜາຕັ້ງ ແລ້ວກະຊິມີສາຍນ້ຳໄຫຼລົງໄປແບບນີ້ເລີຍ. ແລະຢູ່ບໍລິເວນທາງຂ້າງຝັ່ງນີ້ ໂຕນີ້ຈະເປັນຮ້ານອາຫານ ແລ້ວກະມີທັງບ່ອນຂາຍຫົວອາຫານສຳລັບໃຫ້ເຮົາໄປເກືອປາພ້ອມ. ດຽວຈັກໜ້ອຍຂ້ອຍພາໄປເບິ່ງທາງນັ້ນ. ສຳລັບໃຜຊິມາເບິ່ງປາຢູ່ຂົວແບບຄືຂ້ອຍນີ້ ກະໃຫ້ລະມັດລະວັງກັນເອົາເອງເດີ້ ເພາະວ່າຢູ່ນີ້ຈະເປັນທາງທ່ຽວຂອງລົດ ມັນຈະມີລົດທ່ຽວໄປທ່ຽວມາຕະຫຼອດເວລາເລີຍ. ເວລາເຈົ້າມາຮອດບ້ານຜາຕັ້ງແລ້ວ ຊິລົງໄປເບິ່ງປາ ແມ່ນເອົາລົດມາຈອດຢູ່ບໍລິເວນນີ້ເລີຍ. ຢູ່ບໍລິເວນນີ້ກະຊິມີຮ້ານຂາຍພວກແນວກິນ ຂາຍຂະໜົມອີ່ຫຍັງຕ່າງໆ. ຈອດລົດປະຢູ່ນີ້ ແລ້ວກະຍ່າງລົງທາງນີ້ເລີຍ ແລ້ວກະຊິມີບ່ອນຂາຍຫົວອາຫານຢູ່ນີ້ ສາມາດຊື້ຫົວອາຫານຢູ່ນີ້ໄປເກືອປາຢູ່ລຸ່ມກະໄດ້ຄືກັນ. ທາງລົງມັນຈະເປັນຂັ້ນໄດລົງແບບນີ້ ຍ່າງຂັ້ນໄດລົງມາກະຊິເຈີກັບຮ້ານຂາຍແນວກິນອີ່ຫຍັງຕ່າງໆ ແລ້ວກະມີຕູບໃຫ້ນັ່ງພ້ອມ ໃນຂະນະທີ່ເຮົາມາຫຼິ້ນຢູ່ນີ້ ແລ້ວກະຊິມີໝາກກົງເບງ ເອົາໄວ້ໃຫ້ເຮົາລອຍນ້ຳ ເອົາໄວ້ໃຫ້ເຮົາຫຼິ້ນນ້ຳໄດ້ຄືກັນ. ບໍລິເວນເຂດນີ້ ທາງຫຼັງນີ້ ກະຊິເປັນບໍລິເວນບ່ອນເຮົາເອົາຫົວອາຫານມາເກືອປາ. ເຂດນີ້ເປັນເຂດອະນຸລັກ ບໍ່ສາມາດຫາປາໄດ້ເດີ້ ແຕ່ວ່າເຮົາສາມາດມາທ່ຽວ ມາຊົມ ມາເບິ່ງທຳມະຊາດ ຄວາມອຸດົມສົມບູນຂອງທຳມະຊາດບ້ານເຮົາແບບນີ້ໄດ້. ປາຢູ່ນີ້ຄ່ອນຂ້າງແບບວ່າຄຸ້ນຄົນພໍສົມຄວນເລີຍ ເວລາເຮົາໄປຢູ່ໃກ້ມັນກະບໍ່ຕື່ນບໍ່ຫຍັງ ມັນກະລອຍມາຫາ. ເຮົາສາມາດໄປເກືອປາຢູ່ໃກ້ໆ ແລ້ວກະຖ່າຍຮູບຢູ່ໃກ້ໆກັບປາໄດ້ເລີຍ. ປາມີແຕ່ໂຕໃຫຍ່ໆ ຄົນກະມາທ່ຽວຫຼາຍຢູ່ເດີ້. ບໍລິເວນອ້ອມຂ້າງຂ້ອຍນີ້ກະຊິເຕັມໄປດ້ວຍປາເບິດເລີຍ. ສາມາດເອົາຫົວອາຫານມາເກືອປາຢູ່ໃກ້ໆແບບນີ້ໄດ້ເລີຍ ລົງຫຼິ້ນນ້ຳກັບປາໄດ້ເລີຍ. ຫຼັງຈາກທີ່ເກືອປາອີ່ຫຍັງແລ້ວໝົດແລ້ວກະສາມາດນັ່ງກິນເຂົ້າຢູ່ຕູບທາງຫຼັງຂ້ອຍນີ້ໄດ້ເລີຍ ມີບ່ອນໃຫ້ນັ່ງບໍລິການຢູ່. ກະເນື້ອທີ່ຂອງມັນກະບໍ່ໄດ້ໃຫຍ່ ກະຊິມີປະມານນີ້ແຫຼະ ນີ້ປະມານນີ້. ທ່ຽວແບບບ້ານໆ ທ່ຽວແບບທຳມະຊາດ ຊີວິດ ວິຖີຊີວິດຂອງຜູ້ຄົນບ້ານເຮົາ. ແຕ່ລະບ່ອນໄປມັນກະມີວິຖີຊີວິດທີ່ແຕກຕ່າງກັນ. ຕໍ່ໃຫ້ທ່ຽວໝົດປີ ຫຼືວ່າຊົ່ວຊີວິດນີ້ ຂ້ອຍກະບໍ່ຮູ້ວ່າຂ້ອຍຊິທ່ຽວໝົດບໍ່ ວິຖີຊີວິດແບບຄົນລາວນຳກັນແບບນີ້. ມັນກະເປັນຫຍັງທີ່ບໍລິສຸດດີ ເປັນຫຍັງທີ່ຜ່ອນຄາຍສະໝອງດີ ມາທ່ຽວແບບນີ້. ເນື້ອທີ່ຂອງມັນກະຈະປະມານນີ້ ຢູ່ກ້ອງຂົວແບບນີ້ເລີຍ. ຖ້າໃຜຢາກມາກະມາໄດ້ ແຕ່ວ່າທາງມາຫັ້ນກະຄ່ອນຂ້າງຍາກໜ້ອຍໜຶ່ງ ມີທັງຂຸມ ທັງປູຢາງ. ເຖິງວ່າມັນເປັນທາງປູຢາງ ແຕ່ມັນກະມີຂຸມປົນຢູ່ຫຼາຍ ແລ້ວກະມີແບບທາງດິນແດງປະສົມກັນ. ຖືວ່າທາງເພຫຼາຍສຳລັບທາງມາຜາຕັ້ງ ແຕ່ວ່າກະມາຮອດກະເຮົາກະຈະໄດ້ຊົມກັບທຳມະຊາດແບບນີ້ ມີທັງປາ ມີທັງຫຍັງ ແລ້ວກະມີຄົນມາຫຼິ້ນຫຼາຍຢູ່ເດ້. ໃຜຢາກມາກະມາໄດ້.